ຊວງການເງິນຈັດກອງປະຊຸມສະຫຼຸບວຽກງານປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026 ພາຍໃຕ້ຄຳຂວັນ ຍົກສູງບົດບາດການນຳພາຂອງພັກ ຕັ້ງໜ້າເປັນເຈົ້າຕົນເອງ, ບຸກທະລຸຄຸ້ມຄອງການເງິນເປັນທັນສະໄໝ, ຍູ້ແຮງພັດທະນາເສດຖະກິດສັງຄົມແຫ່ງຊາດໃຫ້ມີຄວາມເຂັ້ມແຂງ, ສີຂຽວ ແລະ ຍືນຍົງ. ໃນວັນທີ 29 ມັງກອນ 2026 ພາຍໃຕ້ການເປັນປະທານຂອງທ່ານ ສັນຕິພາບ ພົມວິຫານ ລັດຖະມົນຕີກະຊວງການເງິນ, ມີບັນດາຮອງລັດຖະມົນຕີ, ພະແນກການເງິນ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ສັນຕິພາບ ພົມວິຫານ ໄດ້ກ່າວວ່າ, ພາຍໃຕ້ການນຳພາຊີ້ນຳຂອງກົມການເມືອງສູນກາງພັກ ແລະ ລັດຖະບານ, ເຮັດໃຫ້ເສດຖະກິດໃນປີ 2025 ຂະຫຍາຍຕົວຢູ່ໃນລະດັບ 4,8 ສ່ວນຮ້ອຍ, ສະເລ່ຍ 5 ປີ 2021 ຫາ 2025 ໃນລະດັບ 4,24 ສ່ວນຮ້ອຍ. ເງິນເຟີ້ຫຼຸດລົງໃນອັດຕາໜຶ່ງຕົວເລກປະມານ 8,8 ສ່ວນຮ້ອຍ. ໂດຍລວມແລ້ວ, ສະຖຽນລະພາບດ້ານເສດຖະກິດມະຫາພາກມີຄວາມໝັ້ນທ່ຽງ ແລະ ອັດຕາສ່ວນຄວາມທຸກຍາກຫຼຸດລົງຕາມຄາດໝາຍທີ່ກຳນົດໄວ້. ເຖິງຢ່າງໃດກໍຕາມ, ຍັງເຫັນວ່າມີຫຼາຍດ້ານທີ່ຕ້ອງໄດ້ປັບປຸງແກ້ໄຂ ເພື່ອເຮັດໃຫ້ວຽກງານການເງິນ, ງົບປະມານແຫ່ງລັດ ເຄື່ອນໄຫວໄດ້ຢ່າງຄ່ອງຕົວ, ມີປະສິດທິຜົນ ແລະ ສາມາດຕອບສະໜອງຄວາມຮຽກຮ້ອງຕ້ອງການຂອງການພັດທະນາໃນໄລຍະໃໝ່ ຄື ໃນປີ 2026 ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈະໄດ້ຫຼຸດພົ້ນອອກຈາກບັນຊີປະເທດດ້ອຍພັດທະນາ ແລະ ຈະບໍ່ໄດ້ຮັບສິດພິເສດຕ່າງໆ ຄືໄລຍະຜ່ານມາ, ເປັນຕົ້ນ ສິດພິເສດທາງດ້ານການຄ້າ ແລະ ການລົງທຶນ, ການຊ່ວຍເຫຼືອທາງດ້ານການເງິນຕ່າງໆ. ນອກຈາກນັ້ນ, ຮອດປີ 2035 ປະເທດລາວຈະໄດ້ສູ້ຊົນໃຫ້ກາຍເປັນປະເທດທີ່ມີລາຍຮັບປານກາງສູງ. ຕໍ່ກັບບັນຫາດັ່ງກ່າວ, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈະໄດ້ສູ້ຊົນໃຫ້ມີການເຕີບໂຕຂອງເສດຖະກິດໃນລະດັບສູງ, ສະເລ່ຍ 6 ຫາ 7 ສ່ວນຮ້ອຍ ເພື່ອເຮັດໃຫ້ມີລາຍຮັບສະເລ່ຍຕໍ່ຫົວຄົນໃນລະດັບ 4,600 ຫາ 5,000 ໂດລາສະຫະລັດຕໍ່ປີ. ດ້ານງົບປະມານແຫ່ງລັດ, ໂດຍສະເພາະລາຍຮັບງົບປະມານໃນປີ 2026 ຕ້ອງສູ້ຊົນສ້າງລາຍຮັບງົບປະມານໃຫ້ໄດ້ 20,2 ສ່ວນຮ້ອຍຂອງ GDP. ຕໍ່ບັນຫາດັ່ງກ່າວ, ຈະຕ້ອງສຸມໃສ່ຂະແໜງລາຍຮັບພາສີອາກອນ, ການຂະຫຍາຍຖານລາຍຮັບໃໝ່, ການເກັບລາຍຮັບຈາກການເຊື່ອມໂຍງ, ເຊື່ອມຈອດຂອງໂລຈິສຕິກ, ຖານຂໍ້ມູນການເກັບລາຍຮັບ, ຫຼຸດຜ່ອນນະໂຍບາຍຍົກເວັ້ນພາສີອາກອນທີ່ຂັດກັບລະບຽບກົດໝາຍ, ການນຳໃຊ້ເຄື່ອງມືທີ່ທັນສະໄໝໃນການເກັບກຳລາຍຮັບ ແລະ ອື່ນໆ. ດ້ານລາຍຈ່າຍງົບປະມານແຫ່ງລັດປີ 2026 ຕ້ອງໄດ້ສືບຕໍ່ຄຸ້ມຄອງຢ່າງເຄັ່ງຄັດ ແລະ ຮັດກຸມ, ເລີ່ມແຕ່ຂອດການສ້າງແຜນ ຮອດຂອດການກວດກາການໃຊ້ຈ່າຍ, ເພື່ອຮັບປະກັນໃຫ້ການນຳໃຊ້ງົບປະມານທີ່ຈຳກັດຢ່າງມີຈຸດສຸມ ແລະ ມີປະສິດທິຜົນ. ປັບປຸງໂຄງສ້າງງົບປະມານແຫ່ງລັດໃຫ້ມີຄວາມສົມດຸນ ແລະ ກ້າວໄປເກີນດຸນ ເພື່ອມີສ່ວນເຫຼືອສະສົມ ແລະ ຊຳລະໜີ້ສິນໃຫ້ຫຼຸດລົງ, ຫຼຸດລາຍຈ່າຍປົກກະຕິທີ່ບໍ່ຈຳເປັນລົງ, ປັບປຸງຂັ້ນຕອນການປະຕິບັດລາຍຈ່າຍໃຫ້ກະທັດຮັດ, ຮັດກຸມ, ຫັນນຳໃຊ້ລະບົບທັນສະໄໝ, ເບີກຈ່າຍຜ່ານລະບົບທະນາຄານ ແລະ ເອົາໃຈໃສ່ປະຕິບັດການກວດກາຫຼັງຈ່າຍງົບປະມານໃຫ້ເຂັ້ມແຂງ ແລະ ທົ່ວເຖິງ.